ສຳລັບຢູເຊີຂອງອົງກອນ ຫຼືວ່າບໍລິສັດຕ່າງໆເນາະ ເວລາລັອກອິນເຂົ້າມາກໍຈະເຫັນໂລໂກ້ຂອງບໍລິສັດເຮົາເລີຍເນາະ. ມື້ນີ້ຕ້ອງຂໍຂອບໃຈບໍລິສັດຂົນສົ່ງເຮຍປໍ ທີ່ເລືອກລະບົບຈີພີເອັສຂອງເຮົາເຂົ້າໃນການບໍລິຫານຕິດຕາມທຸລະກິດຂອງເພິ່ນເນາະ ໃນການຕິດຕາມເບິ່ງເລື່ອງການຂົນສົ່ງລະຫວ່າງປະເທດເນາະ ແລ້ວກະຂົນສົ່ງພາຍໃນນະຄອນຫຼວງວຽງຈັນຂອງເຮົາເນາະ. ເວລາລົດໄປຂົນສົ່ງອີ່ຫຍັງຕ່າງໆ ກໍສາມາດຕິດຕາມໄດ້ໃນຮູບແບບນີ້ ວ່າລົດຈອດຢູ່ ລົດແລ່ນ ແລ່ນຄວາມໄວເທົ່າໃດເນາະ ເຮົາສາມາດຕິດຕາມ ແລ້ວກໍເບິ່ງຍ້ອນຫຼັງໄດ້ສູງເຖິງ 9 ເດືອນ ລະບົບຂອງເຮົາ ລະບົບມາດຕະຖານ. ດຽວເບິ່ງບັນຍາກາດການຕິດຕັ້ງນຳກັນເລີຍ. ສະບາຍດີ ດຽວເບິ່ງການຕິດຕັ້ງເນາະ. ມື້ນີ້ທີມງານເຮົາມາຕິດຕັ້ງຢູ່ຂົນສົ່ງເຮຍປໍເນາະ ຢູ່ໜອງແຕ້ງ ເປັນບໍລິສັດຂົນສົ່ງເນາະ. ລົດບໍລິສັດເພິ່ນກໍມີແປດຄັນເນາະ ເພິ່ນຕິດຕັ້ງລະບົບຈີພີເອັສນຳເຮົາ ເຂົ້າໃນການບໍລິຫານຕິດຕາມເນາະ. ເວລາທີມງານໄປສົ່ງເຄື່ອງ ເວລາຂົນສົ່ງຕ່າງໆ ສາມາດຕິດຕາມບໍລິຫານໄດ້ເນາະ. ສອງຄັນນັ້ນກໍຕິດແລ້ວເນາະ ຕິດບໍ່ໃຫ້ກະທົບແຜນວຽກເນາະ. ສ່ວນທີ່ເຫຼືອກໍຢູ່ນອກເນາະ. ສຳລັບບໍລິສັດໃດສົນໃຈຢາກໄດ້ລະບົບຈີພີເອັສ ລະບົບມາດຕະຖານ ເຂົ້າໄປບໍລິຫານຈັດການເນາະ ທຸລະກິດຂອງທ່ານກໍສາມາດສອບຖາມໄດ້ເດີເນາະ. ບໍ່ວ່າຂຶ້ນເໜືອລົງໃຕ້ ຈະໄປທາງໃດ ຮູ້ໄດ້ທຸກຢ່າງ ຮູ້ພຶດຕິ ສຳລັບບໍລິສັດໃດສົນໃຈຢາກໄດ້ລະບົບຈີພີເອັສ ລະບົບມາດຕະຖານ ເຂົ້າໃນການບໍລິຫານຕິດຕາມທຸລະກິດຂອງທ່ານ ຢ່າລືມສອບຖາມທາງເຮົາໄດ້ເດີ ລະບົບຈີພີເອັສ ລະບົບມາດຕະຖານ ທີ່ຫຼາຍບໍລິສັດເລືອກໃຊ້. ຂໍຂອບໃຈ.